ທັກທາຍສະບາຍດີພີ່ນ້ອງ ມື້ນີ້ນະບໍ່ໄດ້ໄປທາງບົກເດີ ປ່ຽນບັນຍາກາດມາທາງນ້ຳກ່ອນພີ່ນ້ອງເອີຍ. ມາກັບນັ້ນນະ ເອົາເພິ່ນສອງຄົນ ຈະມາເອົາປາຊິວຢູ່ໜອງນີ້ ແຕ່ຊຸດກ່ອນໆ ຫຼັງປະມານ 2-3 ເດືອນນີ້ລະມານະ. ຮອດປັດຈຸບັນຈຶ່ງມາເທື່ອໜຶ່ງ ບໍ່ຮູ້ວ່າມີປາຊິວບໍ່ນະ. ມາແຕ່ຕອນເຊົ້າ ອາກາດກະເຢັນແດ່ ລົມວອຍໆຢູ່ພີ່ນ້ອງເອີຍ ວ່າຈະມີປາບໍ່ ພໍຈະໄດ້ໄປກ້ອຍບໍ່ນະ ຢາກກິນປາ ກ້ອຍປາຊັ້ນລະ. ເອົາ ຈຶ່ງຄ່ອຍໄປລໍຕິດຕາມ ແລະ ຮັບຊົມນຳກັນ. ເອົາ ນາຍພານເພິ່ນມາຢູ່ທາງຫຼັງນີ້ເນາະ. ເອົາ ຂໍອະນຸຍາດຫາປາເບິ່ງກ່ອນເດີພີ່ນ້ອງ ເອົາແຫມາກັບມອງອັນນ່າປາຊິວຊິດອກ ຈະລົງລອງເບິ່ງກ່ອນວ່າຊິໄດ້ບໍ່ນະ ເບິ່ງນຳກັນພີ່ນ້ອງ. ໜາວກຳລັງລົງແລ້ວ ບໍ່ເລິກ ບໍ່ເລິກ ບໍ່ເລິກດອກ ຕື້ນໆໄວ້ນີ້ ຕື້ນໆຊື່ໆນີ້. ໂອ້ ນີ້ຕັນ ໂອ້ ນີ້ປານະຢູ່ນີ້ນີ້. ປາບໍ່ເຂົ້າບໍ່ເນາະ ບໍ່ແມ່ນນີ້ ອາກາດຮ້ອນເນາະ. ດຽວເດ້ ປາຫຍັງວະ? ໂອ້ ບໍ່ເຂົ້າ ບໍ່ເຂົ້າ. ເອີ ຕັນໄປຕົວນີ້ບໍ່? ຕັນຕົວນີ້ບໍ່? ແຕ່ກໍບໍ່ຮູ້ວ່າມັນເລິກ ພີ່ນ້ອງເອີຍ ມັນເລິກໄດ໋ບ່ອນນີ້ນີ້. ປາຊິວບໍ່ອອກນະພີ່ນ້ອງເອີຍ ມັນຕອນເຊົ້າແລ້ວກໍນີ້ລົມຍັງວອຍໆຢູ່ນະ ລົມເຢັນໆນະ. ໂອ້ ບໍ່ຊັ້ນນີ້ ພີ່ນ້ອງເອີຍ ລົມແຮງແທ້ແຮງວ່ານະ. ເບິ່ງແມ່ພີ່ນ້ອງ ນີ້ຕົ້ນໄມ້ເຫັນບໍ່ນີ້? ໂອ້ຍ ຢູ່ເທິງຕາຝັ່ງພຸ້ນນະ. ໂອ້ ບ່ອນນີ້ເລິກໜ້ອຍໜຶ່ງ. ເກັບບໍ່ຫຼາຍເລີຍ ຊິໄດ້ກິນຢູ່ບໍ່ແບບນີ້ນີ້? ຖືກຢູ່ ບໍ່ຫຼາຍນະພີ່ນ້ອງເອີຍ ຖືກບໍ່ຫຼາຍນະ. ນີ້ ໂອ້ ຄືໜ້ອຍແທ້. ໃສ່ອອກດູ ເກັບເອົາເລີຍເນາະ. ໂອ້ຍ ເຕັ້ນກໍກິນໄດ້ ບໍ່ໄດ້ເຕັ້ນເນາະ ໃຫຍ່ກໍບໍ່ກ້າກິນເນາະ. ແຕ່ກໍບ່ອນເລິກມັນກໍຈະມີຢູ່. ກວາດເອົາບໍ່? ກວາດໄປວະ? ໄລ່ວະ? ຊິໄລ່ເອົາວະ? ຟ້າລົມ ຟ້າລົມ ປາຊິວບໍ່ອອກນີ້ ມອງປາຊິວຖີ່ໆໄດ໋ພີ່ນ້ອງເອີຍ ຍັງບໍ່ຖືກ ໄປ ແພກໍເອົາມາຢູ່ ແຕ່ວ່າເບິ່ງວ່າ ມີສັກການເປີດ ມີສາຍໂທເຂົ້າແລ້ວ. ໂອ້ຍ ຄັນວ່າຖ້າບໍ່ຄາເວກ ບາງເທື່ອມື້ແລງຈະອອກມາອີກກ່ອນ. ຍັງຈະໄດ້ ເຂົາມາຮອດແລ້ວຫວາ? ໂອ້ຍ ຫາໃສ່ອັນນ່າ ອັນນີ້ 2 ບາດ. ໄດ້ເລີຍຕິ ຊັ້ນເຈົ້າຄາເວກເລີຍນີ້. ໂອ້ຍ ຄັນລົດຈັກຄົນລະຄັນເນາະ ພໍດີເນາະ. ເຈົ້າໄປກ່ອນ ຂ້ອຍຈະຂວາງເຫັນ ແນວໃດກໍໃຫ້ມັນໄດ້ຖ້ວຍໜຶ່ງຊັ້ນນະ. ແລ້ວແຫຼະເນາະ ໃຫ້ມັນແດດດີໆ ຈັ່ງມາ. ໂອ້ຍ ພີ່ນ້ອງເອີຍ ປາກໍບໍ່ໄດ້ກິນ ຈະໄດ້ກັບແລ້ວນີ້ ຟ້າລົມແຮງໂພດ ພີ່ນ້ອງເອີຍ. ລົມແດ່ຫຍັງແດ່ ແລ້ວກໍກັບກ່ອນ. ຄາເວກນີ້ ມີຄົນໂທຫາລະນີ້ ຫົວໜ້າເພິ່ນສັ່ງເພິ່ນ ອັນແຮກໍຢູ່ພີ້ລະ ຍັງບໍ່ໄດ້ຂວາງເທື່ອ ພີ່ນ້ອງເອີຍ. ເອົາ ບາງເທື່ອກໍເບິ່ງມື້ແລງເນາະ ພີ່ນ້ອງເນາະ ຖ້າວ່າ ມັນກໍບາງເທື່ອມື້ແລງຈະ ຂໍຂອບໃຈ ຂໍຂອບໃຈພີ່ນ້ອງທີ່ເຂົ້າມາຮັບຊົມ. ໄດ້ປາປະມານຍຸບດຽວຊື່ໆ ພີ່ນ້ອງ ໃສ່ໝົງ 2-3 ບາດນະ. ປາບໍ່ມີ ບໍ່ແມ່ນບໍ່ມີພີ່ນ້ອງ ມີ ຟ້າລົມແຮງໂພດ ມອງປາຊິວກໍປິວຢອງໆ ຢອງໆ ເລີຍ. ເອົາ ເບິ່ງແລ້ວກໍຫາຢູ່ຫາກິນບໍ່ໝານ ກໍຝາກໄລ ຝາກແຊ ຝາກຕິດຕາມກັນເດີພີ່ນ້ອງເອີຍ. ມື້ຕໍ່ໄປຈຶ່ງຄ່ອຍມາຫາໃໝ່ພີ່ນ້ອງ. ເອົາ ສຳລັບຄລິບນີ້ກໍຂໍຂອບໃຈພີ່ນ້ອງທີ່ເຂົ້າມາຮັບຊົມເດີ. ບໍ່ແມ່ນຄິດວ່າມື້ໜ້າຊິມາລົງຫັ້ນນະ ຕົ້ມກົງນີ້ນະ ກົງໜ້າມີຢູ່ໃດ໋. ເອົາ ບາຍບາຍ ພໍ້ກັນ. ໄປເລີຍ ໄປເລີຍ ເອົາບັນຍາກາດພີ່ນ້ອງເອີຍ.